ກໍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ. ສາວນາງມາບ້ານຫຍັງກໍໄປຫຍັງ? ບ້ານຫຍັງ? ບ້ານຫຍັງ? ບ້ານກົກຕານ ເຂົາວ່າ ບ້ານກົກຕານ. ມາຊົມຈັດການອັນແມ່ດອງເພິ່ນຢູ່ບ້ານກົກຕານ ພໍ່ແມ່ພີ່ນ້ອງ. ຜ່ານເຊໂນມາພີ້ແຫຼະ ໄກເຕີບ ພາກັນຂີ່ລົດຈັກມາ. ເດີ ກິນເຂົ້າເດີ ກິນເຂົ້າເດີ. ມານຳກັນສີ່ຄົນ. ສະບາຍດີ ສະບາຍດີ ສະບາຍດີ. ໂອ້ ຂາກິນທາງນັ້ນກໍໄດ້. ຄົນນັ້ນຫຼາຍ ຫຼາຍຢູ່ເດີ ພໍ່ແມ່ພີ່ນ້ອງ. ກະນາງມາ ເພິ່ນຍໍຫຍັງ? ຍໍລາບ ລາບງົວ ລາບງົວ ລາບງົວ. ມາເດີ ມາເດີ. ຄົນຫຼາຍຢູ່ ຄົນຫຼາຍ. ເພິ່ນໄປສົບເພິ່ນຢູ່ທາງໃນ ກະນາງກໍບໍ່ໄດ້ອັນນັ້ນເນາະ. ນີ້ມານີ້ໝົດ ນີ້ມານີ້ໝົດ. ຕ່າງກຳລັງມາແບບມາຊົມຈັດການເພິ່ນ ພໍ່ແມ່ພີ່ນ້ອງ. ຍັງນອນຢູ່ບໍ່? ວຽກຍັງນອນຢູ່ບໍ່? ໄປວຽກ ໄປວຽກ ວຽກຈົນໄປເຮືອນສ່ຽວກໍໄດ້ ໄປວຽກ ກໍໄປຈັກວຽກເນາະ. ກິນ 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 ແຊບບໍ່? ແຊບ ແຊບ. ສາວນາງກໍຊິກິນຄືກັນ ຫາກຊິປິດກ້ອງໄວ້ຢູ່ນະ. ມາ ແຊບ ແຊບ. ກິນເອງ ມາກິນເຂົ້າ ພີ່ນ້ອງນຳສາວນາງ. ຄົນມັນຫຼາຍຫຼາຍ. ນາງກໍບໍ່ເຄີຍມາຈັກເທື່ອ ມາເປັນຄັ້ງແລກບ້ານນີ້. ປ່ຽນອີກແຫຼະ ບ້ານ ບ້ານຫຍັງອີກແຫຼະ ຈັກບ້ານຫຍັງ. ອຸກອັ່ງເດ້ ພໍ່ແມ່ພີ່ນ້ອງເອີຍ ສາວນາງກໍໄດ້. ກິນຢູ່ໃນກ້ອງໄດ້ນີ້ລະຄຳນ້ອຍ ຄັນກິນນອກກ້ອງນະ ໂອ້ຍ ຄຳບັກໃຫຍ່ເລີຍ. ນາງກໍເລີຍຢາກມາຖ່າຍ ຈັກເຂົາເວົ້າພາສາແບບມະລຸມະແລະ ຈັກພາສາຫຍັງເລີຍ. ພາສາທ້ອງຖິ່ນ ພາສາທ້ອງຖິ່ນ. ເຂົາເວົ້າພາສາກໍເຂົ້າໃຈແດ່ ກໍບໍ່ເຂົ້າໃຈແດ່ ພໍ່ແມ່ພີ່ນ້ອງ. ສາວນາງກໍ ບໍ່ໄຫວແລ້ວ. ມື້ນີ້ກິນເລືອດອີກ ສາມມື້ແລ້ວກິນເລືອດ ຍັງໄປປັດຈຸບັນກໍຊິໝົດເອົາ. ລ້າງກະເລືອດກັນ. ແຊບເລີຍພີ່ນ້ອງ ແຊບ ແຊບດີ. ທຳມະດາ ທຳມະດາ. ນີ້ເນາະ ພໍ່ແມ່ພີ່ນ້ອງ ເພິ່ນກຳລັງເຄື່ອນສົບລົງໄປ ໄປຊົງສະການຕອນນີ້ກໍໄດ້. ຝົນມັນກະຄຶ້ມໆ ແບບຝົນຊິຕົກນີ້ແຫຼະ ພໍ່ແມ່ພີ່ນ້ອງ. ສາວນາງກໍໄດ້ມາຊົງສະການນຳເພິ່ນຢູ່ບ້ານ ບ້ານ ລືມແຕ່ບ້ານນີ້ ບ້ານນາກອຍ ພໍ່ແມ່ພີ່ນ້ອງ. ສາວນາງກໍບໍ່ຄ່ອຍຊິຈຳໄດ້ພໍປານໃດເນາະ ບ້ານກໍໄດ້. ເພິ່ນກຳລັງເຄື່ອນສົບເນາະ. ມີແຕ່ລູກແຕ່ຫຼານ ມີແຕ່ລູກແຕ່ເຕົ້າເພິ່ນ ເພິ່ນບວດ ເພິ່ນອັນນັ້ນ ພໍ່ແມ່ພີ່ນ້ອງ. ສາວນາງກໍໄດ້ມາຮ່ວມ ມາຊົງສະການນຳເພິ່ນ ພາກັນມາສີ່ຄົນ ຢູ່ບ້ານນາກອຍພີ້ແຫຼະ ພໍ່ແມ່ພີ່ນ້ອງ. ສາວນາງກໍອຸກອັ່ງ ລືມແຕ່ບ້ານນີ້ແຫຼະເນາະ ພໍ່ແມ່ພີ່ນ້ອງ. ອອກມາແລ້ວບາດນີ້ ມາແລ້ວ ພວກເຮືອນເພິ່ນຢູ່ທາງໃນແຫຼະ. ສາວນາງຍ່າງອອກມາ ພາກັນຊິເມືອແລ້ວນີ້ ໄປ າກັນຂີ່ລົດຈັກມາ ຊິເມືອນີ້ເດ້ ທາງດຳກໍໄດ້ ຢູ່ໃກ້ກັນນີ້ແຫຼະ ພາກັນຊິເມືອລະ ມັນຄ່ຳແລ້ວ ຕອນນີ້ກໍເພື່ອມາຮອດ. ມີລົດຈັກຈອດ. ມາຫາເລາະເບິ່ງຕະຫຼາດ ພໍ່ແມ່ພີ່ນ້ອງ ມາແຕ່ສົ່ງສະການແລ້ວມາເລາະເບິ່ງຕະຫຼາດ ຕະຫຼາດບ້ານຫຍັງ? ໜໍ່ໄມ້ເບິ່ງສາວ ເລາະເບິ່ງກ່ອນ ຕະຫຼາດ ໄປໃສເດີ ຕະຫຼາດບ້ານຫຍັງອັນນີ້? ບ້ານນາ ຕະຫຼາດບ້ານນາບໍ? ເອີ ຕະຫຼາດບ້ານນາ ພໍ່ແມ່ພີ່ນ້ອງ. 25 ກໍໄດ້ ປາດຸກກໍບໍ່ຊື້ ຂຽດ ມີຂຽດ ເອົາບໍ່ ຊິຮ້ອນ 70 ກໍໄດ້ ຮ້ອຍເທົ່າໃດ? 70 ໂອ້ ຊື້ປາ ມີແຕ່ຮ້ອຍລະ 60 ປາດຸກກໍບໍ່ຊື້ບໍ່ເຮີ້ຍ? ບໍ່ມີ ເທົ່າໃດປາດຸກນັ້ນ? ເອົາບໍ່ 70 ບໍ່ມີເຄື່ອງອັນນັ້ນ ເອົາ 40 ກໍໄດ້ແມ່ປ້າ 100 ປາຍ 120 ບໍ່ໄດ້ຕຸ ຢ້ານຕົວະກໍນັບເອົາແມ່ ຢ້ານຕົວະກໍນັບເອົາ ໂຢ ນັບເອົາ 60 ກໍບໍ່ໄດ້ບໍ? ໄດ້ 70 65 ຈັກຮ້ອຍນີ້? 120 65 ລາວບໍ່ຂາຍເນາະ ຮີບຂາຍ ຄ່ຳແລ້ວ 65 ຫຼຸດເງິນ 5,000 ກີບ ຫາກບໍ່ໄດ້ນັບຊ້ຳ ຫັ້ນຈັກມັນຮອດບໍ່ຮອດຫັ້ນ. ຂາຍໃຫ້ ປາໃສ່ຖົງຢາງມັນບໍ່ອັນນັ້ນບໍ? ເອົາຫັດ ຂ້າວຍັງບໍ່ເບິດ ອັນ ເອີ 10,000 ບໍ່ແກ່ ເອົາແນ່ເຮີ້ຍ ອັນຊ້ອນຖົງຢາງ ບໍ່ແກ່ ຄຽດເດີເຮີ້ຍ ບໍ່ແກ່ ຊ້ອນໃຫ້ລາວອີກ ຊ້ອນໝາກນ້ອຍນະ ຊ້ອນອີກ ເພາະວ່າເມືອທາງໄກ ຢ້ານມັນນະ ອ່ອນບໍ? ນີ້ ໄປຍັງນີ້ ນີ້ ໂຕມັນນະ ໄປຍັງ ໂຕມັນອ່ອນນະ ໄປຍັງ ບໍ່ມີແບບອັນເປັນອັນນັ້ນເນາະ. ບໍ່ມີກະຮອກ ບໍ່ມີກະແຕ ແມວ ບໍ່ມີກະຮອກ ບໍ່ມີກະແຕເນາະ. ອັນນີ້ກໍ 10 ບໍ່? ແມ່ນ ເຂົາຂາຍຫຍັງ? ເຂົາຂາຍຫຍັງ? ໄປຫຍັງ? ເຂົາຂາຍຫຍັງ? ໄປເບິ່ງຫອຍນະແມວ ຫອຍເຊີຣີນະ ຫອຍເຊີຣີບ້ານນະຮະ. ຈັກແນວຊື້ ຄືແຕ່ນີ້ລະພໍແລ້ວ ຈັກແນວຊື້ ເອີ ນີ້ຫອຍ ອັນນີ້ ນີ້ ຫອຍຂົມເນາະ. ເອີ ຫອຍຕົວນັ້ນແຊບ ຂາຍເປັນໃດກໍຫອຍນີ້? ຫອຍອັນນັ້ນ ໂລ 50 ຕະກີ້ ຫອຍເຫຼືອ ເທົ່າໃດນີ້ນະ? ເອີ ຫອຍອັນນີ້ເດ້ຊະ ຫອຍຫຍັງອັນນີ້ຮະ? ຫອຍປັງ ຄືມັນໜ່ວຍນ້ອຍເນາະ ຫອຍປັງຄືໜ່ວຍໃຫຍ່ ມັນກໍມີນ້ອຍມີໃຫຍ່ເນາະ. ເອີ ແຊບ ຫອຍຂີ້ຕາຍນະ ຕົວນັ້ນຫອຍຂີ້ຕາຍ ຕົວນີ້ ອັນນີ້ນີ້ຫອຍເຫຼືອ ຕົວນີ້ຫອຍປັງ ຕົວນັ້ນຫອຍຂີ້ຕາຍ. ເອົາແມ່ຊິຫຼຸດໃຫ້ ບໍ່ແມ່ນມັນເຜິ້ງແລ້ວບໍ່ອັນນີ້ຮະ? ເອົາມາແຕ່ຄືນແຫຼະນີ້ຮະ ຕົວນີ້ນະ ມັນບໍ່ເນົ່າບໍ່? ບໍ່ແລ້ວ ບໍ່ໄດ້ເນົ່າເລີຍ ອັນນີ້ ບໍ່ເນົ່າເລີຍນະ ບໍ່ແມ່ນ ອັນນີ້ອັນໃດ? ເອີ ບໍ່ແມ່ນບໍ່ ຫອຍເຊີຣີນະ ເມື່ອກະເຮົາກໍຄັກ ມັນບໍ່ແມ່ນ ອັນນີ້ຫັ້ນຫອຍທີ່ຈັງກະເອີ້ນ ອັນນີ້ຫອຍປັງ ຫອຍປັງ ອັນນັ້ນຫອຍຂີ້ກະຕ່າຍ ມັນໜ່ວຍນ້ອຍເນາະ ນີ້ໜ່ວຍໃຫຍ່ ຕົວນ້ອຍຕົວໃຫຍ່ ໂລເທົ່າໃດ? ຫອຍປັງ ໂລ 50 ມັນຍາມນີ້ມັນກຳລັງສ່ຳນີ້ແຫຼະ ຈັກວ່າແຊບກວ່າຫອຍອັນນີ້ກັບຫອຍອັນນີ້ຕົວໃດແຊບ? ແຕ່ຕົວນີ້ນີ້ແຊບກວ່າ ຕົວນີ້ມັນຂົມ ຕົວນັ້ນຍຳປລຸດໆຢູ່ແຫຼະ ອັນນີ້ກໍຫອຍຂີ້ກະຕ່າຍຕົວນີ້ ນີ້ນະ ທັງບໍ່ຍາມຕົວນັ້ນ ຕົວນີ້ຫອຍກວ່າ ຫອຍຂີ້ກະຕ່າຍນີ້ຊະ ໂລຄືກັນບໍ່ຫອຍຂີ້ກະຕ່າຍ? 50 ຄືກັນແມ? ໄດ້ຈັກໜ່ວຍໂລໜຶ່ງນີ້? ສອງໜ່ວຍ ຮະ? ໄປກະຕ່າຍຫັ້ນເອົາຫຼາຍບໍ່? ລູກຢູ່ພຸ້ນຊອບໜຶ່ງແບກມາຍັງບໍ່ໄດ້. ໂອ້ ເອົາແຫຼະ ເອົາໄປຂາຍຕະຫຼາດເນາະ. ອັນນີ້ມັນ 50 ໃຜຊິໄປຊື້ໄດ້ໂລ 50 ມັນຄືໂກນແບບນີ້ ໂລ 50 ໂລເດືອນກໍໂລ 50 ມັນກໍໂລ 50 ໂລ 50 ປ້າເອົາມາຕົ້ມ ເອົາຢ່າງລະເຄິ່ງໂລໄດ້ບໍ່? ໂຕນີ້ເອົາເຄິ່ງ ໂຕນີ້ເອົາເຄິ່ງ. ເນາະ ພໍ່ແມ່ພີ່ນ້ອງ ສະນາງກະມາແວະຕະຫຼາດບ້ານນາ ສະນາງກະມາແຕ່ກ່ອນອັນໄປສົ່ງຈັດການພຸ້ນແຫຼະ ສະນາງຂີ່ລົດຈັກມາ ແລ້ວກະເລີຍມາແວະໃນຕະຫຼາດອັນນີ້ ສະນາງກະໄດ້ຫອຍເດືອ ແລ້ວກະຫອຍເດືອ ຫອຍໂຂງ ພໍ່ແມ່ພີ່ນ້ອງ ສະນາງບໍ່ເຄີຍກິນ ສະນາງຊິມາລອງເບິ່ງ 50 ພັນ ສະນາງກະເລີຍຊິເອົາມາລອງເບິ່ງເນາະ. ເອົ້າ ຊັ້ນກະ ສະນາງກະຊິຝາກທາງຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈດີທຸກທ່ານເນາະ ບໍ່ວ່າຢູ່ໃນປະເທດ ຫຼື ຕ່າງປະເທດ ທີ່ເຂົ້າຮັບຊົມ ແລະ ຕິດຕາມຄລິບຂອງສາວນາງ ກໍຝາກກົດໄລ ກົດແຊ ກົດກຳລັງໃຈໃຫ້ສາວນາງແດ່ເດີ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ ສາວນາງກໍຊິຈົບໄວ້ຊ່ຳນີ້ ກໍຖ້າຕິດຕາມອີກຄລິບໜ້າ ວ່າສາວນາງໄປທາງໃດມາທາງໃດ ສາວນາງກໍຊິຖ່າຍໃຫ້ພີ່ໃຫ້ນ້ອງເບິ່ງຄືເກົ່າ ພໍ່ແມ່ພີ່ນ້ອງ. ຄລິບນີ້ສາວນາງຊິລາໄປແລ້ວ ກາບສະບາຍດີ ບາຍ.